ມີໃຜຮູ້ວ່າອະນາຄົດຂ້າງໜ້າຊິເປັນຈັ່ງໃດ? ທຸກສິ່ງທຸກຢ່າງມັນຄາດການບໍ່ໄດ້ເດີ. ຫຼັງຈາກທີ່ສາວສີຂຶ້ນເຮືອນແລ້ວຮຽບຮ້ອຍ ເກັບເຄື່ອງເກັບຂອງແລ້ວ ພໍດີວ່າຊ່ວງນັ້ນໂຄວິດກຳລັງເຂົ້າ ແຕ່ວ່າມັນກໍຍັງບໍ່ທັນໄດ້ລຸກລາມແຮງດອກ ແລ້ວການໄປການມາມັນກໍເລີ່ມຍາກຂຶ້ນແລ້ວບາດນີ້. ຂ່າວລືກໍໜາຫູມາວ່າເຂົາຊິປິດດ່ານ ຢ້ານບໍ່ໄດ້ຂຶ້ນມາແລ້ວບາດນີ້ ເພາະວ່າເຂົາບອກວ່າຖ້າວ່າປິດກໍປິດເລີຍເດ້ ຄົນເຂົ້າບໍ່ໄດ້ອອກ ຄົນອອກບໍ່ໄດ້ເຂົ້າ ກໍເລີຍໄດ້ນອນເຮືອນສາມຄືນ ສ່ຳວິດຄະລຳ ກໍໄດ້ຂຶ້ນມາເລີຍ. ຂຶ້ນມາຄັ້ງນີ້ກໍສ່ຳມາເລີ່ມຕົ້ນໃໝ່ທັງເບິດເລີຍ ເພາະວ່າມື້ຂຶ້ນເຮືອນເນາະ ຄ່າໃຊ້ຈ່າຍກໍຫຼາຍເຕີບ ເງິນກໍເຮັດເຮືອນເບິດແລ້ວ ເງິນເກັບທີ່ເຫຼືອກໍເອົາມາທ້ອນມາໂຮມຂຶ້ນເຮືອນຈົນເບິດ. ແຕ່ວ່າການເລີ່ມຕົ້ນໃໝ່ຄັ້ງນີ້ມັນກໍຊິຍາກແດ່ເດ້ ເພາະວ່າຂຶ້ນມາຄັ້ງນີ້ເນາະ ໂຄວິດເຂົ້າ ໂອ້ຍ ໝູ່ເຈົ້າເອີຍ ແຕ່ມັນຊາດຊີວິດຂ້ອຍທໍລະຫົດອົດທົນຂະໜາດ. ທໍລະຫົດອົດທົນຈັ່ງໃດຫັ້ນບໍ? ກໍຫຼັງຈາກທີ່ວ່າຂຶ້ນມາເນາະ ໂຄວິດເຂົ້າ ໂອ້ຍ ງານກໍເລີ່ມເບິດແລ້ວບາດນີ້ ຂອງເຂົາກໍບໍ່ສັ່ງ ການໃຊ້ຊີວິດກໍຍາກຂຶ້ນ ຊິໄປໃສມາໃສກໍໄປບໍ່ໄດ້ ຄົນບໍ່ອອກຂ້າງນອກ ລູກຄ້າກໍບໍ່ຊື້ເຄື່ອງຊື້ຂອງເນາະ ບາດນີ້ ກໍເປັນອັນວ່າໂຮງງານຂ້ອຍນີ້ໄດ້ຢຸດງານຕັ້ງ 2 ເດືອນພຸ້ນ. ຊ່ວງນັ້ນຄືແມ່ນຍາກແຮງ ເຮັດງານອາທິດໜຶ່ງສອງເທື່ອ ບາງອາທິດກໍບໍ່ໄດ້ເຮັດເລີຍ. ຫຼາຍຄົນເນາະ ເຂົາຢ້ານ ເຂົາກໍພາກັນກັບບ້ານເບິດ. ຖາມວ່າສາວສີຢ້ານຢູ່ບໍ່ ຄືບໍ່ເມືອ? ເຮົາກໍຄິດວ່າຖ້າຫາກວ່າເມືອຢູ່ບ້ານແຮງຊິຄັກ ໄປໃສມາໃສກໍບໍ່ໄດ້ ເງິນຄຳກໍຊິບໍ່ມີໃຊ້ເດ້ບາດນີ້. ກໍເລີຍວ່າອົດສາຢູ່ນີ້ສາກ່ອນ ຢູ່ໄປຟັງໄປ ເພາະວ່າວັກຊີນມັນກໍເລີ່ມເຂົ້າມາແລ້ວ ກໍຄິດວ່າມັນຄືຊິບໍ່ຮ້າຍແຮງປານໃດດອກ. ໝູ່ກອງສອງຊັ້ນ ອ້າຍເອື້ອຍນ້ອງບ້ານໂຕເອງນີ້ເມືອຈົນເບິດ. ແຕ່ກ່ອນເນາະ ຄົນຕັ້ງວ່າ 70-80 ຄົນ ໂຄວິດເຂົ້າເທົ່ານັ້ນແຫຼະ ຄົນເຫຼືອຢູ່ 30-40 ຄົນ. ຊີວິດຂ້ອຍກວ່າຊິຜ່ານມາຮອດຈຸດນີ້ ບໍ່ແມ່ນເລື່ອງງ່າຍເດີໝູ່ເຈົ້າເອີຍ. ຕ້ອງສູ້ກັບງານທີ່ເຮັດ ຕ້ອງສູ້ກັບໂລກກັບໄພ ແຕ່ວ່າທຸກຢ່າງເນາະ ມັນກໍຜ່ານໄປໄດ້ດ້ວຍດີ. ຟ້າຫຼັງຝົນຍ່ອມສວຍງາມສະເໝີ. ສູ້ຊົນຂະໜາດຊີວິດຍັງວ່າ. ຈັ່ງໃດກໍຝາກທຸກຄົນເປັນກຳລັງໃຈໃຫ້ແດ່ເດີ.